ຊາຍແດນລະຫວ່າງບ້ານຄຳສະຫວາດ ເມືອງໄຊເສດຖາ ນະຄອນຫຼວງວຽງຈັນເນາະ ກັບບ້ານໂສກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ບັນຍາກາດແບບນີ້ຕ້ອງຖ່າຍເກັບໄວ້, ດຽວອີກບໍ່ດົນອາດຈະບໍ່ຍັງເຫຼືອແລ້ວເນາະ, ເພາະວ່າແຕ່ກີ້ແຖວນີ້ນີ້ກໍເປັນທົ່ງນາເບິດ, ດຽວນີ້ກໍຮູ້ສຶກວ່າ ເຫັນບໍ່, ຍັງມີຮອຍທໍ່ຮອຍຫຍັງ ຖືກຖົມຖືກຫຍັງແລ້ວນະ, ກໍເລີຍຖ່າຍເກັບໄວ້. ອີກ 5 ປີ 10 ປີນີ້ອາດຈະບໍ່ຫຼົງເຫຼືອແລ້ວ, ອາດຈະເບິດລະແຖວນີ້, ອາດຈະບໍ່ຍັງລະແຖວນີ້ນະ. ນີ້ ຟາກນີ້ແມ່ນໂສກຄຳ, ສ່ວນຟາກນີ້ແມ່ນຄຳສະຫວາດ. ສ່ວນຢູ່ນີ້ນີ້ແມ່ນຮົ່ມຕົ້ນໄມ້ໃຫຍ່ເຢັນ ຖ່າຍຢູ່ນີ້ນະ.